ໂທ້ ເຮັດຄອກໄກ່ຢູ່ນີ້ພີ່ນ້ອງເອີຍເນາະ. ສະບາຍດີແມ່ ຍາຍ ສະບາຍດີຍາຍເນາະ. ພີ່ນ້ອງເອີຍ ຍັງເຫັນໜ້າ ໂອ້ຍ ຄິດຮອດຈ່ອຍໆເລີຍ. ຈະໄປທາງໃດເດ້ ບ່າວຈັນເພິ່ນກໍຕາຍແລ້ວວ່າ. ບໍ່ເຫັນເນາະ ພີ່ນ້ອງເອີຍ ຄິດຮອດນີ້ຈ່ອຍໆຢູ່ ບໍ່ເຫັນມາ. ຂຶ້ນເບິ່ງແດ່ເນາະ ຢາກຂຶ້ນ ຢາກເບິ່ງເດ້ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນຂຶ້ນເຮືອນຂຶ້ນຊານຍັງບໍ່ໄດ້ຂຶ້ນມາຈັກເທື່ອໄດ໋ນີ້. ຂໍອະນຸຍາດເດີ ຂໍອະນຸຍາດຂຶ້ນເຮືອນນີ້ເດີ. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ໂອ້ ບໍ່ ເພິ່ນຊື້ອັນນີ້ມາໃຫ້ອີກບໍ່ນີ້? ອັນຕອນ ຕອນລູກຊື້ແລ້ວ. ຕອນນັ້ນນະລູກຊື້ມານັ້ນບໍ່ພໍ່? ໂດຍ. ໂອ້ ເພິ່ນກໍຊື້ນີ້ເດ້. ໂດຍ ຊອບເທື່ອຝົນຕົກ ແຮງໆ ຝົນຕົກ ແຕ່ວ່າບໍ່ໄດ້ຮົ່ວເນາະ. ບໍ່ ຈະທຸກແລ້ວ. ໂອ້ ຄັກແລ້ວສະບາຍນີ້ພີ່ນ້ອງ ນອນ ສາທຸ ຮົ່ມເຢັນ ຊານກໍງາມ ໃຜກໍສະອອນ ໃຜກໍສະອອນເຮືອນ. ເບິດບ້ານເນາະ ບໍ່ມີໃຜຄືເນາະ. ໂດຍ ໄກ່ພີ່ນ້ອງເອີຍ. ໃສທາງຄຸງທາງເຂົ້າມັນຢູ່ໝ່ອງໃດນີ້? ໂອ້ ຢູ່ໝ່ອງນີ້. ໂອ້ ໂທ້ ເນາະ ຕາລາງລາວບໍ່ໄດ້ໃຫ້ມີຫຍັງຈັກດີ້ເລີຍພີ່ນ້ອງເອີຍ ແປະ. ຮັກສາເອົາເດີເນາະ ໃຫ້ມັນຢູ່ນຳຊຸມເຈົ້າໄປດົນໆ ພີ່ນ້ອງເອີຍ. ລຸ້ນລູກລຸ້ນຫຼານຢູ່ນຳກັນເນາະ. ມັນບໍ່ໄດ້ ປານນີ້ຈະເຫັນໜ້າ ເປັນຄົນນຳ ສອງຄົນ ພໍ່ຕູ້ເພິ່ນແຫຼະຄິດຮອດແຮງ. ນີ້ເດັກ ອັນນີ້ຍ້າຍ ອັນນີ້ຫາກັນຍ້າຍ ອັນນີ້ມາໃສ່ເຮືອນຄືເກົ່າ ອັນນີ້ເນາະ. ໂດຍ ເລກທີ່ເຮືອນລາວນີ້ພີ່ນ້ອງ ບ້ານອາໄລ. ເນາະ ມື້ນີ້ພີ່ນ້ອງ ທາງບ່າວຈັນເນາະ ພີ່ນ້ອງເນາະ ຢູ່ໃນຊ່ອງຂອງບ່າວຈັນ Channel ເດີ ຄລິບນີ້ພີ່ນ້ອງເອີຍເນາະ ກະດີອົກດີໃຈພີ່ນ້ອງເອີຍ ທາງຊ່ອງຂອງບ່າວຈັນກັບຄືນມາຄືເກົ່າແລ້ວວ່າຊັ້ນພີ່ນ້ອງເນາະ ກະເລີຍຢາກເຂົ້າມາຢ້ຽມຢາມມື້ນີ້ພີ່ນ້ອງເອີຍ ຖາມຂ່າວເນາະ ບ້ານໃໝ່ຂອງນ້ອງຕົ້ນກ້າ ຕັ້ງແຕ່ມື້ເພິ່ນຂຶ້ນເຮືອນຂຶ້ນຊານກໍຍັງບໍ່ໄດ້ມາຢ້ຽມເພິ່ນເລີຍມື້ນັ້ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນ ເພິ່ນກໍຄອມເມັນມາຢູ່ເນາະ ວ່າຈັນຄືບໍ່ໄປຢ້ຽມໄປຢາມນ້ອງເພິ່ນແດ່ເດ ວ່າຊັ້ນພີ່ນ້ອງເອີຍເນາະ. ຕັ້ງແຕ່ຂຶ້ນເຮືອນກໍປາດໂທ້ເນາະ ແລ້ວສຳເລັດຮຽບຮ້ອຍພີ່ນ້ອງເອີຍ ເພິ່ນເອົາເລກທີ່ເຮືອນຕອກໃສ່ຮຽບຮ້ອຍເນາະ. ໂອ້ ເຮັດຕ້ອງຍ່ອງຕ້ອມມ່ອມຢູ່ບາດນີ້ພີ່ນ້ອງເອີຍ. ຜູ້ກ້ຽງກ່ອຍຊ້ຳເນາະ ເຮືອນກໍງາມອີ່ຫຼີນີ້ພີ່ນ້ອງເອີຍ. ໂອ້ ສະບາຍດີບັກຫຼ້າເນາະ ບໍ່ໄດ້ເຫັນດົນເລີຍ ເນາະ. ໂດຍ ໂອ້ ພີ່ນ້ອງເອີຍເນາະ ປ້າ ແປແປນສະອາດສະອ້າງເຮືອນເຈົ້າເນາະ. ໂດຍ ປະຕູເຮັດ ໃສເພິ່ນເຮັດຫຍັງອັນນີ້? ຄອກໄກ່ ຄອກໄກ່. ໂດຍ ຄອກໄກ່ ໂທ້ ເຮັດຄອກໄກ່ຢູ່ນີ້ພີ່ນ້ອງເອີຍເນາະ. ສະບາຍດີແມ່ ຍາຍ ສະບາຍດີຍາຍເນາະ. ພີ່ນ້ອງເອີຍ ຍັງເຫັນໜ້າ ໂອ້ຍ ຄິດຮອດຈ່ອຍໆເລີຍ. ຈະໄປທາງໃດເດ້ ບ່າວຈັນເພິ່ນກໍຕາຍແລ້ວວ່າ. ບໍ່ເຫັນເນາະ ພີ່ນ້ອງເອີຍ ຄິດຮອດນີ້ຈ່ອຍໆຢູ່ ບໍ່ເຫັນມາເທື່ອ. ຂຶ້ນເຮືອນຂຶ້ນຊານຄືຂວາງທາງ ຄອຍທາງ ເນາະ. ມີແຕ່ວ່າເພິ່ງເຄີຍຫຼ້າເພິ່ນມາຜູ້ດຽວມື້ນັ້ນເນາະ. ໃສຕູ້ ສະບາຍດີຕູ້. ສະບາຍດີ. ໂອ້ຍ ສະບາຍດີ ສະບາຍດີບໍ່ລູກ? ສະບາຍດີຢູ່ພໍ່ເອີຍ. ໂອ້ ເນາະ ປານນີ້ຈະເຫັນໜ້າເຫັນຕາກັນລູກ. ໂອ້ ເຫັນແຕ່ບ່າວເພິ່ງເພິ່ນແລ້ວ ເນາະ. ຕັ້ງແຕ່ແລ້ວເຮືອນກໍເພິ່ນກໍບໍ່ໄດ້ເຂົ້າມາເລີຍເພິ່ນກໍເນາະ. ໂດຍ ແຕ່ແລ້ວເພິ່ນກໍ ຫຼັບນອນຮຽບຮ້ອຍເນາະ. ເປັນຈັ່ງໃດບັກຫຳ ນອນເຮືອນໃໝ່ ນອນດີນອນມ່ວນຢູ່ບໍ່? ຝັນດີຝັນມ່ວນບໍ່? ຝັນຫຍັງບໍ່? ກໍຄືວ່າກໍຝັນດີຢູ່ບາງເທື່ອ ຕັ້ງແຕ່ວ່າຝັນບໍ່ດີຕັ້ງແຕ່ຕອນນັ້ນ ເລົ່າໃຫ້ທາງອ້າຍຟັງແລ້ວ ທາງອ້າຍ ອ້າຍເພິ່ງຟັງແລ້ວ. ໂອ້ ຕັ້ງແຕ່ມື້ຂຶ້ນມື້ທຳອິດບໍ່? ບໍ່ ຕັ້ງແຕ່ປະມານສັກຂຶ້ນແລ້ວແຫຼະ ປະມານສອງມື້ອີກ. ຈາກຫັ້ນມາກໍບໍ່ໄດ້ຝັນຫຍັງເລີຍບາດນີ້ ນອນມ່ວນບາດນີ້ເນາະ. ແມ່ນ ຫຍັງຟືນໄຟຍັງບໍ່ທັນມີເນາະ. ຍັງມີລູກ ເອີຍ. ເຮັດຈັ່ງໃດກາງຄືນມາມືດມົວໄດ້ຊັ້ນນີ້ເນາະ. ມືດແລ້ວ ດອກນັ້ນກໍເພແລ້ວ. ໄຂ່ໄດ້ກໍງົມເອົາ ເດືອນແຈ້ງຍັງບໍ່ໄຂ່ແນ່ ສ່ອງເບິ່ງເດືອນ. ນັ້ນແຫຼະ ບ່າວເພິ່ງເພິ່ນວ່າ ໂອ້ ບໍ່ມີຟືນໄຟເລີຍເນາະ ພໍ່ເນາະ. ໂອ້ ກໍບໍ່ມີແລ້ວ ຫຼືວ່າເຮັດຈັ່ງໃດ. ກໍເອົາ ຕອນນັ້ນກໍເອົາໄຟນຳເພິ່ນ ຢືມໄຟນຳເພິ່ນມາເນາະ. ໂດຍ ເພິ່ນໃຫ້ໃຊ້ກົບໄມ້ກົບຕອກ ສ່ຳນັ້ນກໍ ໂອ້ຍ ດີແຫຼະ ສ່ຳນັ້ນກໍເນາະ. ເຮັດດີໄດ້ສະບາຍນີ້. ໂດຍ ມີແຕ່ກິນເຂົ້າກັບແຕ່ວຽງແຕ່ເວັນເດ້ເນາະ. ໂດຍ ໂອ້ຍ ເອົາລະ ເອົາອັນແບ່ງອັນກັບອັນນ້ອງນ້ຳເພິ່ນນີ້ເດີ. ມີປັນກັນ ເວົ້າກໍບໍ່ມີແນວມາຕ້ອນຊ້ຳ ພີ່ນ້ອງເອີຍເນາະ. ມີແຕ່ມີທາງແມ່ຮັກເພິ່ນຝາກມາແຈກຈ່າຍ ກໍເລີຍແບ່ງໃຫ້ບັກຫຼ້ານຳເນາະ. ໂອ້ ອັນມຸ້ງຫຼັບມຸ້ງນອນອີ່ຫຍັງມີຄົບເບິດແລ້ວບໍ່? ເພິ່ນເອົາມາໃຫ້ຢູ່ບໍ່? ກໍມີຜ້າຫົ່ມເກົ່າ ອັນບ່າວຈັນເອົາມານັ້ນແຫຼະ. ພາຂຶ້ນເບິ່ງໄດ້ບໍ່? ໄດ້ ໄປ ພາຂຶ້ນເບິ່ງແດ່ເນາະ. ຢາກຂຶ້ນ ຢາກເບິ່ງເດ້ພີ່ນ້ອງເອີຍເນາະ. ຕັ້ງແຕ່ເພິ່ນຂຶ້ນເຮືອນຂຶ້ນຊານຍັງບໍ່ໄດ້ຂຶ້ນມາຈັກເທື່ອໄດ໋ນີ້. ຂໍອະນຸຍາດເດີ ຂໍອະນຸຍາດຂຶ້ນເຮືອນນີ້ເດີ. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ໂອ້ ບໍ່ ເພິ່ນຊື້ອັນນີ້ມາໃຫ້ອີກບໍ່ນີ້? ອັນຕອນ ຕອນລູກຊື້ແລ້ວ. ຕອນນັ້ນນະລູກຊື້ມານັ້ນບໍ່ພໍ່? ໂດຍ ໂອ້ ເພິ່ນກໍໄດ້ ຊື້ແລ້ວປັນກັນກັບລູກກັນ. ໂອ້ຍ ງາມເດ້ເນາະ ສີນີ້ເນາະ. ກະຕອນລູກຊື້ໃຫ້ ໝອນກະຕອນລູກຊື້ໃຫ້. ຕັ້ງແຕ່ ບໍ່ມີ ທາງແມ່ນ້ອຍກັບພໍ່ມອນເພິ່ນຊື້ໃຫ້ແຕ່ກີ້ພຸ້ນ ພີ່ນ້ອງເອີຍເນາະ. ໂອ້ ງາມເນາະ ສີນີ້ກະເນາະ ແຕ່ວ່າມັນ ງາມ ບໍ່ພໍເນາະພໍ່ເນາະ. ງາມ ບໍ່ຫຸ້ມຊ້ຳ. ໂດຍ ແບ່ງກັບນ້ອງນ້ຳເພິ່ນຕອນນະ. ອໍ ອັນນີ້ໝ່ອງນອນພໍ່ຕູ້ແມ່ຕູ້ອັນນີ້ເນາະ. ໂດຍ ພໍ່ຕູ້ ອັນນີ້ແມ່ຕູ້ກັບອັນຫຼານສອງຄົນນີ້. ຫຼານກໍມານອນພີ້ບໍ່? ໂດຍ. ໂອ້ ຕົ້ນກາແລ້ວ ມານອນຢູ່ພີ້ ກິນເຂົ້າຢູ່ພີ້. ເພິ່ນເປັນຜູ້ບ່າວເດ້ເນາະ ເພິ່ນນອນຢູ່ຫ້ອງສ່ວນໂຕເພິ່ນຢູ່ຂ້າງໃນ. ງາມໆ ພີ່ນ້ອງ ເຮັດຕະໝ່ອມຢູ່ ບໍ່ນ້ອຍບໍ່ໃຫຍ່ ເຮືອນກໍໄດ້ເນາະ. ແປແປນສະອາດ. ຝົນຕົກເມື່ອກີ້ນີ້ຮົ່ວບໍ່ແມ່? ບໍ່ ບໍ່ມີຮົ່ວຈັ່ງນີ້. ຝົນບໍ່ໄດ້ຕົກເມື່ອກີ້ນີ້. ຕົກເມື່ອວານມື້ຊືນນີ້. ວານມື້ຊືນນີ້ເດ້. ໂດຍ ຊອກເທື່ອຝົນຕົກ ແຮງໆ ຝົນຕົກ ແຕ່ວ່າບໍ່ໄດ້ຮົ່ວເນາະ. ບໍ່ ຈະຕົກແລ້ວ. ໂອ້ ຄັກແລ້ວສະບາຍນີ້ພີ່ນ້ອງ ນອນ ສາທຸ ຮົ່ມເຢັນ ຊານກໍງາມ ໃຜກໍສະອອນ ໃຜກໍສະອອນເຮືອນ. ເບິດບ້ານເນາະ ບໍ່ມີໃຜຄືເນາະ. ໂດຍ ມີເຮືອນຫຼັງນີ້ຫຼັງດຽວພີ່ນ້ອງ ຢູ່ບ້ານນີ້ເນາະ. ໂດຍ ແບບບໍ່ຄືໝູ່ ແລ້ວກໍຝາກໍບໍ່ຄືໝູ່ອີກເນາະ. ແມ່ນແຫຼະ. ງາມໆໆ ວ່າເຮືອນບ້ານອື່ນນີ້ບໍ່ງາມປານນີ້ກໍວ່າ ອັນນີ້ຈະງາມເດ້ນີ້ເດ້. ເພາະວ່າໃຜຊ່າງໃຜບອກນີ້ ເຮົາກໍລຸງເພິ່ນແຫຼະບອກ ລຸງຈັນເພິ່ນແຫຼະວ່າ ກັບອັນນັ້ນ ບ່າວເພິ່ງເພິ່ນແຫຼະບອກ ໃຫ້ເຮັດແນວນັ້ນນີ້. ແບບນີ້ນັ້ນ ບ່າວຈັນເຮັດໃຫ້ເຮືອນບ່າວນ້ອຍເພິ່ນຢູ່ບ້ານສະແລວ ພີ່ນ້ອງເອີຍ. ໂດຍ ເນາະ ເພິ່ນກໍ ບ່າວເພິ່ງກໍເລີຍໄປເອົາແບບໂຕນີ້ມາໃຫ້ອັນເຮັດໃຫ້ພໍ່ຕູ້ວ່າຊັ້ນເນາະ. ໂດຍ ໃຫ້ນ້ອງຕົ້ນກ້າເພິ່ນເພີ່ມມາແຕ່ໂຕນີ້ເນາະ. ໂອ້ຍ ພໍດີງາມສ່ຳນີ້ພີ່ນ້ອງເນາະ. ເຖິງມື້ໃດສະບັກຫຼ້າບາດນີ້ ຊິເອົາເມຍມາຢູ່ນຳນີ້? ບໍ່ແຫຼະ ວ່າໃຫຍ່ກ່ອນ ໃຫຍ່ກ່ອນ ຮຽນຕໍ່. ມື້ນີ້ໄປໂຮງຮຽນຢູ່ບໍ່ມື້ນີ້? ບໍ່ໄດ້ໄປ ໝູ່ບໍ່ໄດ້ໄປເອົາລູກເອີຍ. ສອງມື້ແລ້ວຂາດໝູ່ບໍ່ໄດ້ໄປເອົາ. ໝູ່ບໍ່ມາເອົາ. ໂດຍ. ເຈົ້າວ່າບໍ່ເຕີມນ້ຳມັນຊ່ອຍໝູ່ບໍ່ຈັກ. ເຕີມ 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 ລາໆ ແລ້ວລົດເຂົາ ບໍ່ໄດ້ໄປໃສ. ໄປສອງມື້ ຕື່ມຊຸດນີ້ໄປສອງມື້ເດີ ບໍ່ໄປເລີຍ ໝູ່ບໍ່ໄດ້ໄປເອົາ ກໍເສຍລາໆ ເງິນນັ້ນ ແສນຊາວ. ຢ້ານແບບໝູ່ຄູ່ເພິ່ນຄາວຽກແລ້ວ. ແມ່ນ. ເພິ່ນຂາດກໍໄດ້ຂາດນຳໝູ່ໄດ໋ນີ້ເນາະ. ໂດຍ. ໂອ້ ຄາວຽກເຂົາວ່າ. ຍາກ ມັນບໍ່ແມ່ນລົດເຮົາເອງເນາະຫຼານເນາະ. ແລ້ວອ້າຍຕົ້ນກ້າແລ້ວລໍຖ້າຢູ່ທາງລົດນັ້ນແຫຼະ. ເພິ່ນກິນເຂົ້າແລ້ວກໍອອກໄປຖ້າຢູ່ທາງ ກິນເຂົ້າກໍອອກໄປຖ້າຢູ່ທາງແຕ່ລະເຊົ້າ. ມື້ບໍ່ໄປເອົາໄດ້ໄປ ມື້ເພິ່ນບໍ່ໄດ້ໄປເອົາແລ້ວບໍ່ໄປລູກເອີຍ. ເຂົາຄາວຽກ ບໍ່ມີໃຜລ້ຽງງົວແຫຼະ ບາງເທື່ອເຂົາ ທັງອ້າຍທັງເອື້ອຍເຂົາໄປລົດ. ເອົາລົດໄປເນາະ. ໂດຍ. ເອົາລົດ ຢືມລົດໄປແລ້ວກໍແລ້ວເນາະ. ແລ້ວ. ເພິ່ນກໍລົດຄັນດຽວຄືກັນນະ ເວົ້ານັ້ນກໍເນາະ ທັງນ້ອງທັງນັ້ນກໍລົດຄັນດຽວຄືກັນ. ແມ່ນ. ພໍ່ແມ່ເອົາໄປແລ້ວກໍແລ້ວແຫຼະ ທາງນັ້ນກໍໄດ້. ໄດ້ເສຍລາໆ ນ້ຳມັນ. ໄລ່ ໜ້າກໍໄດ້ໃຊ້ອີກ ໄລ່ເປັນທິດເນາະ. ໂດຍ ໄລ່ເປັນທິດ ແສນຊາວ ແສນຊາວ ເຫັນວ່າປະມານ ຈັ່ງຊັ້ນພີ່ນ້ອງເອີຍ ອົດອອມເອົາແຫຼະເນາະ ລູກຫຼານເອີຍ. ລົດກໍແພງຊ້ຳເນາະ 14 15 ລ້ານພຸ້ນ ລົດກໍໄດ້ ລົດອັນວ່າຊື້ລົດອັນລົດຫວຽດນີ້ ເຫັນທ້າວລຸງເຮີມຊື້ໃຫ້ອັນວ່າ ນ້ອງເພິ່ນມື້ນີ້ກໍ 10 ກວ່າລ້ານພຸ້ນເນາະ 17 18 ລ້ານພຸ້ນ. ໂອ້ ແພງຊ່ຳໃດພີ່ນ້ອງເອີຍເນາະ. ໂອ້ ປະມານ 20,000 ກວ່າບາດພຸ້ນແຫຼະເນາະ. ໂອ້ ບອກເລກແມ່ຊັ້ນ ລະບ່າວຖືກເລກຊິມາຊື້ໃຫ້ ອາໄສ ພໍ່ຕູ້ບອກຕອນນັ້ນເນາະ ອັນງູນ ເນາະ ໂອ້ຍເນາະ ຕອນນະພີ່ນ້ອງ ອອກເລກຫວຽດເນາະ. ນີ້ ອັນແມ່ນີ້ຝັນຄືນນີ້ວ່າແນວນີ້ ມັນຈັ່ງໃດຈັກ ແມ່ນຈັກບໍ່. ຝັນວ່າອັນນັ້ນ ລຸງບຸນມາວ່າມັກ ສາທຸ ຢ່າບາບຢ່າກຳວ່າມັກ ແມ່ນີ້ ມັກເອົາແທ້ວ່າ ກໍຈົນດົມແກ້ມຈັບກະໂຕກະຕົນກະໂຕ. ໂອ້ ຂ້ອຍເລີຍວ່າ ມາກ່ຽວມາກອດບໍ່? ໂດຍ. ໂອ້ ຝັນແບບນັ້ນເນາະ. ໂດຍ ຂ້ອຍຕື່ນມາ ເອົ້າ ເພາະວ່າອັນນີ້ລຸງບຸນມາ ພໍ່ບ້ານບຸນມາຢູ່ບ້ານອັນ ບ້ານລຸງນ້ອຍ ຄືວ່າມັກຂ້ອຍວ່າຊີ້ ມາກອດມາ. ໂດຍ. ໂອ້ ຈັກວ່າເປັນເລກງູບໍ່ຈັກເນາະ. ເຈົ້າ ເພິ່ນກໍກອດອັນນີ້ ແລ້ວກໍຫອມແກ້ມ ແລ້ວເພິ່ນມັກອະລິອະລໍນີ້ແຫຼະວ່າ. ຂ້ອຍເລີຍຕື່ນ. ໂອ້ ແປເອົາແມ່ຊະພີ່ນ້ອງເອີຍເນາະ. ແມ່ຕູ້ເພິ່ນຝັນວ່າພໍ່ບ້ານນັ້ນ ພໍ່ບ້ານບຸນມາເນາະ ຊື່ເພິ່ນເນາະ. ໂດຍ. ໂອ້ ມາກອດມາຫຍັງແບບຊີ້ນີ້ ຊົງຊິແມ່ນເດັກງູໄດ໋ຂ້ອຍວ່າເນາະ. ໂອ້ຍ ໂອ້ຍ ໄດ້ໂຊກໄດ້ລາບນຳດີກວ່າເນາະ ຊິຊື້ລົດ ອັນ ລົດຈັກໃຫ້ອັນ ໂຊກໃຫ້ໝານດີກວ່າ ຢາກໄດ້ລົດໃຫ້ຕົ້ນກ້ານີ້. ໃຫ້ລູກໂຊກໝານກໍເປັນຕື້ພຸ້ນກໍເປັນຫຍັງເນາະ ເນາະ ໃຫ້ເປັນຕື້ພຸ້ນ ຕື້ປາຍພຸ້ນ. ໂອ້ຍ ກໍບຸນມີໄປຊິຂຶ້ນຕົ້ນກ້າກັບຕົ້ນພໍ່ຕູ້ນີ້ແຫຼະ ຕົ້ນພໍ່ຕູ້ນີ້ແຫຼະ. ມັນກໍຍັງໄຟອີກເດ້ນີ້ເນາະ. ໂດຍ. ຟືນໄຟກໍບໍ່ມີ ກາງຄືນມາມືດເດ້ນີ້ພີ່ນ້ອງ. ມືດລູກເອີຍ. ມັນຈະນອນຢູ່ຫັ້ນ ຈະມັນເບິ່ງໂທລະສັບ ມັນແຈ້ງນະ ແຈ້ງໂທລະສັບນັ້ນນະ. ບໍ່ໄດ້ນຳແສງໂທລະສັບຫັ້ນເນາະ. ໂດຍ. ບາດມັນເບິດແສງໄດ້ໄປສາກໃສ່ສະລຸກອັນ ໂຄມມັນ ເດ້ ສາກເຮືອນເຂົາ ແມ່ຕູ້ກໍເອົາໂຄມມັນນະ ໂຄມມັນ ທາງນ້າສາວ. ໄປສາກ ຂໍສາກນຳໝູ່ເນາະ. ໂດຍ. ອັນນີ້ຕຸກຫຍັງຊະພວກນີ້ ອັນນີ້ ກະຕຸກນ້ຳ. ນ້ຳ. ໂອ້ ຕຸກນ້ຳກິນນີ້ບໍ່? ໂດຍ. ມັນໝົດ. ໂອ້ ໄປອັນ ເອົາຢູ່ນ້ຳກອກນີ້ບໍ່? ແມ່ນ. ເນາະ ຕົ້ມເອົາເດີ ຕົ້ມເອົາ ມັນຈັ່ງບໍ່ເປັນໜິ້ວ ເປັນອັນນັ້ນພີ່ນ້ອງເອີຍເນາະ ແນວມັນອັນນັ້ນ ມັນຢ້ານມັນ ຕົ້ມນະ. ຕົ້ມຢູ່ອັນເຕົາກາໃຫຍ່ນັ້ນນະ ໃສ່ນີ້ ຕົ້ມນ້ຳລະລາຍນັ້ນນະ ບໍ່ໄດ້ໃສ່ຫຍັງ ເຕົາຕົ້ມ ກິນກັນຈັກເທົ່າໃດໝໍ້ແລ້ວກໍບໍ່ໄດ້ຄືກັນ ຍັງຄືເກົ່າ. ເອົາ ເທົ່າກັບເນາະ ເຮືອນຫຼັງນີ້ກະມີຫຼານສອງຄົນກະມານອນນຳເນາະ. ໂດຍ ມານອນມາກິນເຂົ້າຢູ່ນີ້. ກໍໄດ້ຊົນນຳເດ້ ສອງ ສີ່ ເປັນຫ້າຄົນຢູ່ເຮືອນນີ້ເນາະ. ໂດຍ. ຢູ່ເຮືອນຫຼັງນັ້ນລາວ ອັນ ຢູ່ກັບອັນສອງຜົວເມຍລາວ. ໂດຍ. ນ້ອງນ້ຳກັບນ້ອງອັນ ກັບ ໄປນອນພຸ້ນ ອ້າຍເພິ່ນເນາະ. ທາງນັ້ນກະ ໂອ້ ຟ້າຝົນແລ້ວກະອຸກນຳລາວຢູ່ ໂຕນັ້ນກະໄດ້ພີ່ນ້ອງເອີຍເນາະ. ລາວກະສະສົມໄມ້ເທື່ອເລັກເທື່ອນ້ອຍຢູ່ ເຮັດນີ້ໄດ້ຊັ້ນເນາະ. ຄ່ອຍເປັນຄ່ອຍໄປຫັ້ນແຫຼະ ເຮັດນີ້ໄດ້ເນາະພໍ່ເນາະ. ຄັນມັນກຳລັງຄ້າງຄາມາກໍພາກັນຮຸບມາຕະລຸ່ມຕະລ່າງຊົນຢູ່ພີ້ແລ້ວ. ຢູ່ໃນເຮືອນນີ້ແຫຼະ. ເຮັດນີ້ໄດ້ຢູ່ພີ່ນ້ອງເອີຍເນາະ ປະຖິ້ມກັນກໍບໍ່ໄດ້ເນາະ. ທາງນັ້ນກໍເອື້ອຍພີ່ນ້ອງເອີຍ ບໍ່ຫໍ່ບໍ່ຫຸ້ມຊ້ຳເນາະ ໄດ້ຊ່ຳນີ້ພີ່ນ້ອງເອີຍ. ຕອນນັ້ນອັນວ່າຊື້ມາໃສ່ເຮືອນຫຼັງເກົ່າລາວເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນຄືເກົ່າຕິແມ່? ໂດຍ. ໂດຍ ຍັງໜຶ້ງຢູ່ຫັ້ນ. ຊຸ່ມເຢັນພີ່ນ້ອງ. ເຈົ້າລ້ຽວເບິ່ງກໍຍັງແຊ່ຢູ່ຫັ້ນເດ້. ມັນຍາວມັນເຮັດແນວໃດ ມັນເຮືອນໄຟນະເນາະ ພໍໄດ້. ຫ້ອງນ້ຳຫ້ອງໃນຍັງບໍ່ມີເນາະ ຕົ້ນກ້າເນາະ. ໂດຍ ຍັງບໍ່ມີ. ອໍ ສ່ຳໝ້ອຍພີ່ນ້ອງເອີຍເນາະ. ເອົາ ສ່ຳນີ້ກໍຖືວ່າບຸນຂອງຊຸມເຈົ້າແຫຼະເນາະ ແມ່ເນາະ. ສ່ຳໄດ້ເຮືອນໄດ້ຊານນີ້ກໍ ໂອ້ຍ ຂອບມຸກຂອບໃຈທາງພໍ່ເພິ່ນຫຼາຍໆເນາະ. ຂອບມຸກຂອບໃຈເພິ່ນຫຼາຍໆ. ຖືວ່າບຸນເພິ່ນຊ່ອຍດີໄດ໋ພໍ່ເອີຍນີ້ເນາະ. ໂດຍ ເຂົາຊ່ອຍດີດອກ. ເງິນເກືອບແສນບາດພຸ້ນໄປຈັກນີ້ພີ່ນ້ອງ. ແມ່ນແລ້ວ. ປະມານແສນບາດເນາະ. ອຸປະກອນແນວດີໆເບິດທັງນັ້ນເລີຍເພິ່ນເອົາໃຫ້ເນາະ. ໂດຍ ເປັນແປ້ນ ເປັນສັງກະສີ ຕາມທີ່ວ່າອາຈານເຄີຍເຮັດນີ້ປະມານ 8 9 ໝື່ນບາດເນາະ ເຄີຍເຮັດແຕ່ເກົ່າ. ແຕ່ວ່າໂຕນີ້ຄືຊິກວ່າຢູ່ ເພາະວ່າເພີ່ມໂຕນີ້ມາອີກເນາະ ຈະປະມານຫຼັກແສນນະເນາະ ປະມານນີ້ແຫຼະ ປະມານແສນບາດພີ່ນ້ອງເອີຍ. ໂດຍ ເຮືອນຫຼັງນີ້ກໍຖືວ່າໂຊກດີໄປເນາະ ຫຳເນາະ. ໄດ້ເຮືອນແລ້ວກໍຄ່ອຍຫາ ຄ່ອຍເກັບ ຄ່ອຍອອມເອົາບາດນີ້ເດີ. ໂດຍ. ເຮັດວຽກເຮັດງານ ມື້ໃດມັນວ່າງ ມື້ວັນເສົາອາທິດກໍແລ່ນເຮັດວຽກເຮັດງານ ເຊື່ອວ່າສັກມື້ໜຶ່ງເຈົ້າຕ້ອງມີລົດລາງຂີ່ແນ່ນອນເນາະ. ໂດຍ. ເຮັດແນວໃດຊະພີ່ນ້ອງເອີຍ ທາງອັນພໍ່ກັບແມ່ເພິ່ນຊ່ອຍກະເພິ່ນກະ ໂອ້ໂທ້ ເບິດຫຼາຍແລ້ວລາວວ່າ ພີ່ນ້ອງເອີຍ. ເອົາ ຖ້າມັນປົງ ຖ້າວ່າມີອີກພຸ້ນແຫຼະລາວວ່າເນາະ. ເພິ່ນກະເບິ່ງເຈົ້າຕະຫຼອດຢູ່ພີ່ນ້ອງເອີຍ ເພິ່ນກະຄອຍເບິ່ງຢູ່. ຖ້າເພິ່ນໄດ້ເພິ່ນມີອີກພຸ້ນແຫຼະເນາະ ເພິ່ນກະເຮັດວຽກເຮັດງານຄືກັນ. ເອົາຫຍັງສູ່ຄົນກິນ ອັນພໍ່ມື້ຂຶ້ນເຮືອນ? ມື້ຂຶ້ນເຮືອນຊີ້ນໝູ 10 ໂລ. ບ່າວເຜິ້ງເພິ່ນຊື້ໃຫ້ບໍ່? ໂດຍ. ອໍ ຫຼາຍບໍ່ຄົນຂຶ້ນມາ? ຫຼາຍ ຫຼາຍ. ໂອ້ ເຕັມຕະຫຼາດ ເຮືອນນັ້ນເຕັມ. ກິນເຫຼືອຢູ່ ເຫຼືອ. ໂອ້ ເຂົ້າກໍເຫຼືອ ກໍໃຫ້ແມ່ເຈົ້າ ໜຶ່ງມັນ 15 ໂລ. ວານນີ້ກໍເຫຼືອ ເຂົ້າກໍເຫຼືອ ອາຫານກໍເຫຼືອ ບໍ່ຫຼົງ ແຕ່ວ່າບຸນອີ່ຫຼີລູກເອີຍ. ເພາະວ່າ ຄົນກໍຫຼາຍ ຄົນຫຼາຍຢູ່ຫາກພໍ່ເນາະ ກວ່າ 30 ຄົນ. 35 ຄົນ ເດັກນ້ອຍບໍ່ນັບ ເດັກນ້ອຍ ຜູ້ຍິງບໍ່ນັບ ຜູ້ຍິງ. ລາບ ເປັນລາບເປັນກ້ອຍ ພໍຄູ່ພໍຄົນເນາະ ບໍ່ອາຍບ້ານອາຍເມືອງເນາະພໍ່ເນາະ. ໂດຍ. ທຳມະດາແຫຼະຊັ້ນເນາະ. ນຳບ້ານຜົມ ບໍ່ໄດ້ມາມື້ນັ້ນ ຈັກບ່າວຈັນໄປທາງໃດມື້ນັ້ນ ພີ່ນ້ອງ ບໍ່ໄດ້ມາຮ່ວມນຳເນາະ. ກະຫາວຽກທາງອື່ນ ກໍເລີຍບໍ່ໄດ້ມາຮ່ວມນຳເນາະ. ກະບໍ່ເປັນຫຍັງດອກ ໃຫ້ບ່າວເຄີຍຫຼ້າມາຫັ້ນແຫຼະວ່າຊັ້ນເນາະ. ມາຍິນດີນຳຫຼັງ ບ່າວເຄີຍຫຼ້າກໍຄືບ່າວຈັນນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກະແບ່ງງານໃຫ້ບ່າວເຄີຍຫຼ້າເພິ່ນຮັບຜິດຊອບ ອັນດຽວກັນນີ້ແຫຼະເນາະ. ເປັນແກ່ເປັນເຄີຍ ຕາຍແລ້ວນີ້ ຮອດຢູ່ ຍັງວ່າກິນເຂົ້າມື້ເວັນນີ້ ເຂົ້າຕົກຈາກປາກນີ້ ເອົາ ຈ່ອຍໆຢູ່ ໃຜເດ້ຢາກມາວ່າ. ແຕ່ບັດແມ່ນບ່າວຈັນຕິ. ຮັກແພງກັນຄືເກົ່າແຫຼະເນາະ ໄປຫາມາແວ່ພີ່ນ້ອງເອີຍເນາະ. ໄປ ສຳລັບພາລົງເລາະເບິ່ງຕະລຸ່ມຕະລ່າງຢູ່ຫຳປະເນາະ. ນັ່ງເບິ່ງເທິງເຮືອນເດ້ພີ່ນ້ອງເອີຍ. ໂອ້ ສະອາດເນາະ ກັບເຮືອນລາວກໍຍັງບໍ່ທັນມີຫຍັງພີ່ນ້ອງເອີຍ. ຢູ່ທາງນອກນີ້ແມ່ຕູ້ພໍ່ຕູ້ເນາະ. ນອນຢູ່ນີ້ກໍໄດ້ແຫຼະ ນີ້ກໍໄດ້ພີ່ນ້ອງເອີຍ. ຍາມຮ້ອນກໍເຢັນຢູ່ນີ້ ຍາມໜາວກໍອຸ່ນໜ້ອຍໜຶ່ງ ມັນກໍໜາວແດ່ເນາະ. ດີໃຈນຳ ດີໃຈນຳພີ່ນ້ອງ ໄດ້ເຮືອນງາມດີເນາະ. ຄັກຫຼາຍ ຄັກຫຼາຍ. ໂອ້ ອັນນີ້ເພິ່ນເຮັດຄອກໄກ່ບໍ່ພໍ່? ໂດຍ. ຄືເອົາໄວ້ນີ້ ມັນໄຮມັນບໍ່ຂຶ້ນເທິງເຮືອນບໍ່? ບໍ່ແລ້ວ ຍັງເຮັດຢູ່. ເຂົາຍັງຊິຫາມໄປຢູ່ຕິ? ໂອ້ ຍັງຊິຫາມໄປໄວ້ໝ່ອງອື່ນຢູ່. ໂອ້ ເຮັດຄອກໄກ່ພີ່ນ້ອງເອີຍ. ໃສທາງຄຸງທາງເຂົ້າມັນຢູ່ໝ່ອງໃດນີ້? ໂອ້ ຢູ່ໝ່ອງນີ້. ໂອ້ ໂທ້ ເນາະ ຕະລ່າງລາວບໍ່ໄດ້ໃຫ້ມີຫຍັງຈັກດີເລີຍພີ່ນ້ອງເອີຍ ແປນເອີດເຕີດເນາະ. ບໍ່ໄດ້ໄວ້ແລ້ວຕະລ່າງ. ຍັງ ໄກ່ຫັ້ນກໍໄດ້ສອງໂຕ ເພິ່ນຊື້ໃຫ້. ສອງໂຕນະ 180,000. ໂອ້ ໂດຍ ໂດຍ ໂດຍ. ແຕ່ວ່າໄກ່ເຮືອນສອງໂຕ ສາມສີ່ທັງໄກ່ນ້ອຍ. ນີ້ແຫຼະ ບໍ່ມີຕຽງນັ່ງເນາະ ຕະລ່າງເນາະ. ບໍ່ມີ ຕຽງນັ່ງຫຼິ້ນຢູ່ຕະລ່າງບໍ່ມີ. ໂອ້ ທາງນັ້ນກໍຫົດຜັກຢູ່ທາງນັ້ນ. ສະບາຍດີເດີນ້ອງ ອັນນ້ຳເພິ່ນເນາະ ຫົດຜັກ ຫົດໝາກອັນພິກ. ພີ່ນ້ອງເອີຍເນາະ ປູກຜັກປູກໝີ່ ນ້ອງເພິ່ນກໍບໍ່ໄດ້ຢູ່ຊື່ໆ ທາງນີ້ກໍໄດ້. ນີ້ພີ່ນ້ອງເອີຍ ນ້ອງນ້ຳ ກຳລັງກະກຽມ ຕຽມຊົງຕຽມເສົາຢູ່ ລາວກໍໄດ້ພີ່ນ້ອງ ໂຮມໄວ້ເທື່ອໜ້ອຍເນາະ. ລະວັງແຕ່ປວກກໍແລ້ວຂຶ້ນກ່ອນເດີ. ປວກກັດມົນໝົດ. ໂອ້ຍ ໄດ້ພີ່ນ້ອງເອີຍ ໂຕ ໝາກພິກເນາະ ປູກໝາກພິກ ປູກຜັກ ນີ້ພີ່ນ້ອງເອີຍ ທາງນ້ອງເພິ່ນ. ໂຕ ດີໃຈແທ້ພີ່ນ້ອງເອີຍເນາະ. ອໍ ນີ້ກໍກ້ວຍຂຶ້ນແລ້ວນີ້ເນາະ. ອໍ ເປັນປ່າກ້ວຍຄືເກົ່າແລ້ວພີ່ນ້ອງເອີຍ ງາມບາດນີ້. ຢາມັນບໍ່ຕ້ອງພັນມັນກໍຢາ ໃຫ້ມັນຂຶ້ນໂລດເນາະ. ມາເຮັດສວນມັນຕົ້ນ. ຢ້ານໂຕນີ້ແລ້ວນີ້. ນີ້ກໍກ້ວຍມາ ກົ້ນເອົາໂຕນີ້ ມັນໃກ້ຕະລ່າງເຮືອນ. ກົ້ນເອົາ. ແລ້ວຈັ່ງກົ້ນອອກເດີ ບໍ່ຄຳເດີ. ໂດຍ. ເນາະ ສັກໜ້ອຍມັນເປັນປ່າກ້ວຍຂຶ້ນຕະລ່າງເຮືອນເດ້. ໃຫ້ມັນໃຫຍ່ໆກ່ອນ. ນີ້ໃຫ້ມັນໃຫຍ່ກ່ອນ ຄ່ອຍຂຸດ. ນີ້ງາມນີ້ເນາະ ເອົາໄວ້ນີ້ແຫຼະເນາະ. ເພາະວ່າມັນຫຼາຍໂພດແລ້ວມັນບໍ່ງາມ. ເອົາໄວ້ໜ້ອຍໆກໍພໍ. ຍັງ ໃຊ່ເດ້ ບ່າວຄົນບໍ່ໄດ້ມາເລີຍ. ໂອ້ ຍັງຂາດຫ້ອງນ້ຳເນາະ ສຳຄັນເນາະ. ຕໍ່ທາງນີ້ແລ້ວ ໄຜຕໍ່ນຳເຮືອນເຈົ້ານັ້ນແຫຼະ. ຕໍ່ນຳຕອນເພິ່ນເຮັດເຮືອນນີ້. ເພິ່ນກໍພັງຫຼັກພັງແລນໄປຮອດພຸ້ນເນາະ. ໂດຍ. ກໍເຮັດຫ້ອງນ້ຳກໍຊິເຮັດຢູ່ໝ່ອງນີ້ແຫຼະເນາະ ຈຸດໆແຖວນີ້ແຫຼະນີ້ພີ່ນ້ອງ. ແຕ່ວ່າຫ້ອງນ້ຳກໍງົບກໍໜັກເຕີບຢູ່ໄດ໋ພີ່ນ້ອງເອີຍເນາະ ປະມານ 20,000 ກວ່າບາດເນາະ ຫ້ອງນ້ຳນີ້ ທັງທໍ່ທັງອີ່ຫຍັງເຄີຍເຮັດຜ່ານມາ ກໍປະມານ 10 ກວ່າລ້ານເນາະ ປະມານ 14 15 ລ້ານພຸ້ນແຫຼະ ປະມານ 20,000 ກວ່າບາດພີ່ນ້ອງເອີຍ. ໄປເຮັດແບບປະຢັດນ້ອຍໆ ຄືບ່າວຈັນເຮັດໃຫ້ອັນຢູ່ບ້ານ 35 ນີ້ກໍຊິບໍ່ໜັກປານໃດເນາະ ກໍຊິຢູ່ປະມານຫຼັກໆ 20,000 ນີ້ແຫຼະເນາະ ປະມານ 20,000 ບາດ ສະເພາະຫ້ອງນ້ຳກໍໄດ້. ໂອ້ ເນາະ ງາມເນາະ ກ້ຽງກ້ອຍຄັກອີ່ຫຼີນີ້ພີ່ນ້ອງເອີຍ. ໂອ້ ອ້າວ ຖ່າຍຮູບໃຫ້ເພິ່ນເບິ່ງກ່ອນ ເຈົ້າພາບເພິ່ນເບິ່ງກ່ອນເນາະ. ບໍ່ໄດ້ມາອັບເດດໃຫ້ອ້າຍເພິ່ນເບິ່ງເດ້ນີ້ພີ່ນ້ອງເອີຍເນາະ. ມື້ຂຶ້ນເຮືອນຂຶ້ນຊານກໍຂໍໂທດຂໍອະໄພອ້າຍເພິ່ນຫຼາຍໆເນາະ ບໍ່ໄດ້ມາຮ່ວມພີ່ນ້ອງເອີຍ. ໂອ້ ງາມໆ. ຮັກສາເອົາເດີເນາະ ໃຫ້ມັນຢູ່ນຳຊຸມເຈົ້າໄປດົນໆ ພີ່ນ້ອງເອີຍ. ລຸ້ນລູກລຸ້ນຫຼານຢູ່ນຳກັນເນາະ. ມັນບໍ່ໄດ້ ປານນີ້ຈະເຫັນໜ້າ ເປັນຄົນນຳ ສອງຄົນ ພໍ່ຕູ້ເພິ່ນແຫຼະຄິດຮອດແຮງ. ນີ້ເດັກ ອັນນີ້ຍ້າຍ ອັນນີ້ຫາກັນຍ້າຍ ອັນນີ້ມາໃສ່ເຮືອນຄືເກົ່າ ອັນນີ້ເນາະ. ໂດຍ ເລກທີ່ເຮືອນລາວນີ້ພີ່ນ້ອງ ບ້ານອາໄລ ບ້ານອາໄລເນາະ ເພິ່ນເອີ້ນບ້ານອາໄລ ບ້ານອາໄລ ເລກທີ່ 0057 ໜ່ວຍ 03 ເນາະ ເລກເຮືອນລາວ. ບ້ານອຸດົມສົມບູນຢູ່ພີ່ນ້ອງເອີຍ ແຕ່ວ່າຍັງຂາດຫ້ອງນ້ຳກັບໄຟເນາະ. ນ້ຳນີ້ຍັງຢູ່ໃກ້ຢູ່ ນ້ຳມີໃກ້ຢູ່ ພໍໄດ້ຫິ້ວ ພໍໄດ້ຕັກຢູ່ ເທຕະຫຼອດ ຜູ້ນ້ຳອັນນີ້ກໍໄດ້ແປງ ເຂົ້າແປງກໍໄດ້ເທຕະຫຼອດ. ຕັ້ງແຕ່ດົນແລ້ວ ໄດ້ປະມານ 10 ປາຍປີ. ອັນເພິ່ນເຈາະໃຫ້ນີ້ຕິ? ໂດຍ ເຂົາຊ່ອຍ ເຂົາຊ່ອຍແບບວ່າ ຊ່ອຍໃນບ້ານແບບນີ້. ເພິ່ນຊ່ອຍເປັນໜ່ວຍເນາະ. ໂດຍ ເປັນອັນຂອງໝູ່ບ້ານອັນນະພີ່ນ້ອງເອີຍ. ທາງບ່າວຈັນກໍມີ ແຕ່ບ້ານບ່າວຈັນຕະກີ້ກໍມີ ທາງບ້ານອ້າຍກໍມີຄືກັນ. ເພິ່ນຊ່ອຍເປັນອັນນະ ເປັນຄຸ້ມ ຄຸ້ມໃຜຄຸ້ມມັນ ຄຸ້ມລະໜ່ວຍ ຄຸ້ມລະອັນ ອັນນີ້ຄືຊິດົນເຕີບຢູ່ ຕາມເບິ່ງເນາະ. ເອີຍ ເອົາ ພີ່ນ້ອງເອີຍເນາະ ຈົ່ງພູມໃຈເດີຫຳເດີເນາະ. ໂດຍ ເຈົ້າກໍ ໂອ້ ຖືວ່າເປັນຜູ້ໂຊກດີໄດ໋ນີ້ເນາະ. ຜູ້ລາງຄົນເຮືອນ ຄອບຄົວຂັດສົນກວ່າຊຸມເຈົ້າກໍບໍ່ໄດ້ເນາະ. ອັນນີ້ກໍຖືວ່າເຈົ້າເປັນຜູ້ໂຊກດີ ຖືກຊະຕາກັບພໍ່ເພິ່ນເນາະ ກັບແມ່ເພິ່ນ ເພິ່ນຮັກເພິ່ນແພງເຈົ້າ ພີ່ນ້ອງເອີຍເນາະ. ໂອ້ ຂອບໃຈຫຼາຍໆ ທັງແມ່ເພິ່ນ ແລະ ທັງຄອບຄົວເພິ່ນຫຼາຍ ໆ. ຈື່ຊື່ເພິ່ນຢູ່ບໍ່? ຈື່ໄດ້. ແມ່ຫຍັງ ບອກອັນໃຫ້ປ້າລຸງເພິ່ນຟັງອີກຢູ່. ແມ່ຫຍັງ ອັນເຮັດເຮືອນໃຫ້ເຈົ້ານີ້? ແມ່ສີສະຫວັນ ສຸລິຍາໄທ. ໂອ້ ແມ່ສີສະຫວັນ ສຸລິຍາໄທ ສຸລິຍາໄທ. ໂດຍ ໂອ້ ຈຳຊື່ເພິ່ນໄວ້ເດີບັກຫຼ້າເດີ. ໂດຍ ເນາະ ຜູ້ທີ່ຊົດຊ່ວຍໃຫ້ມີເຮືອນມີຊານງາມໄດ້ ຍ້ອນແມ່ເພິ່ນນີ້ແຫຼະເນາະ. ໂດຍ ເອົາ ຊ່ວຍເອົາແທ້ເອົາວ່າ ເປັນຄົນຮູ້ຜູ້ດີ ແລ້ວກໍຊ່ຳລູກຫຼານເພິ່ນຄິງໆ ເພິ່ນຮັກແພງເອົາແທ້ເອົາວ່າ. ແມ່ນໆ ເພິ່ນກໍຄືເວົ້າຫັ້ນແຫຼະ ເພິ່ນວ່າ ໂອ້ຍ ອ້າຍກໍເບິ່ງມາຫຼາຍຄອບຄົວ ເພິ່ນວ່າເນາະ. ເບິ່ງມາເປັນປີເປັນສອງແລ້ວ ຍັງບໍ່ໄດ້ຄິດຢາກຈະຊ່ອຍໃຜ ເພິ່ນວ່າເນາະ. ມາເຊົ້າມາເຫັນທ້າວຕົ້ນກ້າ ເພິ່ນວ່າຊັ້ນ ກໍເລີຍຖືກຊະຕາເນາະ ຢາກເຮັດໃຫ້ ເພິ່ນກໍບໍ່ແມ່ນນ້ອຍໆເດ້ນີ້ ພີ່ນ້ອງເອີຍ ເບິດ 1,000 2,000 ຫຼຽນພຸ້ນໄດ໋ 3,000 ຫຼຽນພຸ້ນບໍ່ຈັກເບິດນີ້ ພີ່ນ້ອງເອີຍເນາະ. ປະມານພຸ້ນແຫຼະ ປະມານ 2-3,000 ຫຼຽນພຸ້ນແຫຼະນີ້ 3,000 ໂດລາພຸ້ນແຫຼະ ພີ່ນ້ອງເອີຍເນາະ. ເອົ້າ ເປັນຄົນຮູ້ຜູ້ດີຊະເນາະ ມື້ອື່ນຢຸດ ມື້ອື່ນເນາະ. ໂດຍ ວັນເສົາ ໄປຫາຢູ່ຫາກິນເດີຊະເດີ. ໂດຍ ທາງອ້າຍບໍ່ມີຫຍັງມາຕ້ອນ ມື້ນີ້ມີແຕ່ໝີ່ແກງກ່ອງດຽວເນາະ. ມື້ໜ້າມື້ໃນຊິແວ່ມາດິນນຳໃໝ່. ໂດຍ ເດີເນາະ. ເອົາ ສະບາຍດີເດີ. ສະບາຍດີ. ເອົາ ຮັກແພງຄືເກົ່າເດີນ້ອງເດີ. ຮັກແພງຄືເກົ່າ. ຢ່າປະຢ່າວາງ ພໍ່ຕູ້ແມ່ຕູ້ກັບ ໂດຍ ຢ່າປະຢ່າວາງລູກ. ໂດຍ ມາແວ່ ໂດຍ ໄປທ່ຽວໄປມາຄືນ. ໂດຍ ນັ້ນແຫຼະເນາະ ກໍມີຫຍັງຄືບໜ້າກໍຊິມາຫາໃໝ່ເດີພໍ່ເດີ. ໂດຍ ຖ້າພໍ່ແມ່ເພິ່ນຕິດຕໍ່ວ່າຢາກໃຫ້ເຮັດນັ້ນນີ້ໃຫ້ ດຽວຊິເຂົ້າມາໃໝ່ອີກເນາະ. ໂດຍ ໂອເຄ ເອົາ ໄປກ່ອນ ໄປກ່ອນເດີນ້ອງນ້ຳເດີ. ຢູ່ດີມີແຮງ ຢູ່ດີມີແຮງ ຮັກແພງຄືເກົ່າ ພີ່ນ້ອງເອີຍເນາະ. ໄປຊັ້ນເນາະ ກະເປັນອີກໜຶ່ງຄອບຄົວ ພີ່ນ້ອງເອີຍເນາະ ທີ່ເພິ່ນໄດ້ຮັບການຊ່ວຍເຫຼືອເນາະ. ກະງົດງາມບ້ານ ໂອ້ ຄັກພໍດີຕະເໝາະຢູ່. ເນາະ ບໍ່ນ້ອຍບໍ່ໃຫຍ່ ພໍດີ ພໍດີພີ່ນ້ອງເອີຍ ພໍດີຄອບຄົວນ້ອຍໆເນາະ. ເປັນບ້ານຊົງແບບດັ້ງເດີມ ແຕ່ວ່າເພີ່ມເຕີມຄືຄວາມສວຍງາມຂອງສິ່ງທັນສະໄໝເຂົ້າໄປ ພີ່ນ້ອງເອີຍ ກໍຖືວ່າງາມເນາະ ບ້ານຫຼັງນີ້ວ່າຊັ້ນຊະ. ຈັ່ງໃດດຽວຊິແວະວຽນເຂົ້າມາຫານ້ອງເພິ່ນໃໝ່ອີກມື້ໜ້າມື້ໃນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນໄປທາງອື່ນຕໍ່ກ່ອນ ພໍ້ກັນໃໝ່ເດີຫຳເດີ ໄປກ່ອນ ສະບາຍດີເນາະ.